ພໍໄດ້ກັບປາໃຫຍ່ພີ່ນ້ອງນີ້. ປາຊິວນະ ໝານຢູ່ ປາຊິວນະ ຫັ້ນ ພີ່ນ້ອງເອີຍ. ໝານປາຄໍ່ໂຕໜຶ່ງ ນີ້ ນີ້ ປາຄໍ່ ໝານໂຕໜຶ່ງພີ່ນ້ອງເອີຍ. ທັກທາຍສະບາຍດີກັນຕອນເຊົ້າພີ່ນ້ອງເອີຍ. ບ່າວຈັນກໍອອກມາຫາປູຫາປາ ຂວ້າງແຫຄືເກົ່ານີ້ ມາສະຖານທີ່ບ່ອນເກົ່າ ແລ້ວກໍເອົາມອງປາຊິວມານຳພີ່ນ້ອງ. ມອງປາຊິວຢູ່ໃນຖົງນີ້ເດີ ປາຊິວນ້ອຍ. ບາງເທື່ອກໍບໍ່ໄດ້ປາ ຂວ້າງແຫກໍໃສ່ອັນນ່າ ມອງປາຊິວ ກໍເບິ່ງຕົວຈິງເນາະພີ່ນ້ອງ. ກຳລັງອອກມາ ວ່າຊິມີປາພໍໄດ້ມາປີ້ງບໍ່ພັນນະ. ຝົນນະຕົກຢູ່ ແຕ່ວ່າຫາກນ້ຳຍັງບໍ່ທັນຂຶ້ນນະ. ປາຊິວນະມີ ບ່າວຈັນຈະຂວ້າງໃສ່ຢູ່ນີ້ກ່ອນເດີ ທາງທີ່ ນັ້ນໆໆ ທາງຫຼັງນີ້ພີ່ນ້ອງເອີຍ ນີ້ ເຫັນບໍ່ ນີ້ໆໆ ຂ້າງຕົ້ນ ກອງຕົ້ນໄມ້ໃຫຍ່ນີ້ນະ ເນາະ. ບາດແລກກໍບໍ່ໝານຊ້ຳ. ໂອ້ ພີ່ນ້ອງເຂົານີ້ ໄຖນາໝົດແລ້ວໄດ໋ ມາຮອບນີ້ນີ້ ນີ້ ໄຖໝົດພີ່ນ້ອງເອີຍ. ໂອ້ ມີປາບໍ່? ປານ້ອຍນີ້ມີຢູ່ພີ່ນ້ອງເອີຍ. ຊິແມ່ນປາຊິວບໍ່? ປາຫຍັງບໍ່ນີ້? ແທບໆໆໆໆນີ້ນະ ພີ່ນ້ອງ. ແປັບໆໆໆຢູ່. ນ້ຳບໍ່ຂຸ່ນນີ້ ຝົນຕົກຢູ່ພີ່ນ້ອງເອີຍ ແຕ່ນ້ຳໃສແທ້ໃສວ່າ ປາຈຶ່ງບໍ່ມີຫັ້ນ. ນີ້ເບິ່ງນີ້ໆໆ ປານ້ອຍນີ້ໆໆ ຈັກໜ້ອຍແປັບດຽວ ບ່າວຈັນຈະເອົາອັນນ່າ ມອງປາຊິວລົງ. ນີ້ ປາຊິວມີຢູ່ ເຫັນບໍ່ແຖວນີ້ນະ? ນີ້ໆ ນ້ຳເຕັມຢຳໆໆໆຢູ່ພີ່ນ້ອງເອີຍ. ຈະຂວ້າງໃສ່ຢູ່ຫັ້ນບາດໜຶ່ງກ່ອນ. ໂອ້ ຜັກຕົບ ຜັກຕົບສູງໝົດແລ້ວພີ່ນ້ອງ ເຫັນບໍ່? ານປາຄໍ່ໂຕໜຶ່ງ ນີ້ ນີ້ ປາຄໍ່ ໝານໂຕໜຶ່ງພີ່ນ້ອງເອີຍ ໄດ້ປູນຢູ່ ໄປ ຍ່າງໄປເບິ່ງຢູ່ເທິງກ່ອນນະ ໄຖນາເປັນທີ່ຮຽບຮ້ອຍແລ້ວ ລະດູການທີ່ວ່າກຳລັງເຮັດໄຮ່ເຮັດນາໄດ້ເນາະພີ່ນ້ອງເນາະ ຊ່ວງນີ້ນີ້ເບິ່ງແມ ແຕ່ນາໄຮ່ນີ້ນີ້ເຂົາສີດຢານະພີ່ນ້ອງ ສີດຢາຂ້າຫຍ້ານະ. ເຂົ້າໄປແບບນີ້ແຫຼະ ນີ້ ບາງເທື່ອມື້ແລງຈະອອກມາດັກກົບກ່ອນພີ່ນ້ອງ ດັກຕາມແຄມໜອງນີ້ແຫຼະ ໃສ່ໆໆ ຈັກມີບໍ່ມີກໍບໍ່ຮູ້ລະ ລອງເບິ່ງກ່ອນ. ບາດແຫ່ໝາຍເກົ່າ ບ່ອນເບົາໃຈມັນໄກໂພດນະ ບໍ່ມີບ່ອນໄປພີ່ນ້ອງເອີຍ. ນີ້ ນີ້ ບໍ່ມີລູກອັນນ່າ ລູກເບັດນະ ຢາກມາປັກເບັດ ແຕ່ວ່າມັນນ້ຳໃສໂພດ. ຈະຂວາງແຫໃສ່ຢູ່ນີ້ອີກກ່ອນ. ບ່ອນນີ້ກໍເປັນຕາໄດ້ມີປານະ ແຕ່ປາບໍ່ມີນະພີ່ນ້ອງເອີຍ. ນ້ຳບໍ່ຂຸ່ນ ນ້ຳບໍ່ຂຸ່ນພີ່ນ້ອງ ນ້ຳບໍ່ຂຸ່ນແລ້ວປາບໍ່ອອກດີນະ. ພໍຈະໄດ້ປີ້ງຢູ່ບໍ່ ມື້ເຊົ້ານີ້ກໍໄດ້ ໄດ້ປານ້ອຍສາມສີ່ໂຕພີ່ນ້ອງເອີຍ. ໄປ ເຮົາຍັງຈະເລາະໆໄປ ຖ້າບໍ່ໄດ້ແລ້ວກໍເອົາມອງປາຊິວລົງກ່ອນ ເພາະວ່າເອົາມອງປາຊິວມານຳພີ່ນ້ອງ. ນ້ຳຢູ່ນີ້ກໍເລີ່ມລົງມາແລ້ວ ນີ້ ຕອກນີ້ນີ້ ເຂົາເຮັດຫຼາຍເທື່ອ ແຖວນີ້ກໍແມ່ນກົງກັນຂ້າມ ເມື່ອກີ້ບ່າວຈັນມາກໍແມ່ນໄດ໋ ເຈົ້າດຽວໄດ໋ນີ້ນະ. ລາວສູງນະ ຄົນລາວສູງມາເຮັດ. ປານິນກຳລັງນ້ອຍ. ໂອ້ ນັ້ນເພິ່ນມາໄຖນາແລ້ວພີ່ນ້ອງ. ໄດ້ປາຢູ່ຫວາ? ໂອ້ຍ ໄດ້ປາພໍປີ້ງເຊົ້ານີ້ແຫຼະ ພໍໄດ້ປີ້ງຕອນເຊົ້າ. ເພິ່ນມາໄຖນາແລ້ວ. ໂອ້ ຈັກເຈົ້າຍັງໃໝ່ໆເນາະ. ວ້າ ໂທ້ໆ ພີ່ນ້ອງ ຈັກເພິ່ນໄດ້ 2 ປີແລ້ວ. 2 ປີແລ້ວ 3 ປີແລ້ວ. ຊື້ຢູ່ອັນນ່າ ບໍລິສັດລາວນີ້ຫວາ ຫຼືວ່າສັ່ງມາແຕ່ໄທ? ບໍ່ ຊື້ຢູ່ອັນແຖວອັນຫຼັກ 52. ໂອ້ ແຖວຫຼັກ 12 ນີ້ເນາະ. ໂອ້ ພີ່ນ້ອງ ຈັກໄຖນາເພິ່ນຍັງໃໝ່ໆເດ້ ເຈົ້າຂອງເພິ່ນແມ່ນເບິດ. ໂອ້ ມີແຕ່ສອງຜົວເມຍເຈົ້າບໍ່ໄຖຫັ້ນນີ້? ບໍ່ ອັນນີ້ແມ່ນເມຍອ້າຍ. ວ່າ ໂອ້ ນີ້ແມ່ນແມ່ ອັນນ່າ ເອື້ອຍໃພ້ເຈົ້າເນາະ. ໂອ້ ກຳລັງສືບຫາຢູ່ ເນາະ. ໂອ້ ເອົາ ເພິ່ນມາໄຖນາ ຍັງມີລັອກ ຍັງມີໂຕນີ້ເນາະ ບໍ່ໄດ້ໄຖເທື່ອເນາະ. ເອົາ ກຳລັງນະ ບຸກເບີກດຽວນີ້ນະ ຢູ່ໃສກໍກຳລັງເຮັດໄຮ່ເຮັດນາແຫຼະດຽວນີ້ນະ. ນັ້ນ ໂອ້ ແຕ່ລະເທື່ອມາຢູ່ພໍເຈົ້າຕິ? ໂອ້ ແມ່ເບິ່ງນີ້ ຈັກເພິ່ນໃໝ່ພີ່ນ້ອງ ໄດ້ຫາກໍໄດ້ 2 ປີນີ້ນະ. ເອົາວິວບັນຍາກາດຢູ່ທົ່ງໄຮ່ທົ່ງນາໄດ໋ ໃຫ້ພີ່ນ້ອງເບິ່ງ. ບ່າວຈັນຈະລັດມອງປາຊິວນີ້ກ່ອນ ເມື່ອກີ້ກໍມາຂວາງແຫລະ ແຕ່ບ່າວຈັນຈະລັດໄປບ່ອນໂຕນີ້ ເບິ່ງປາຊິວກ່ອນພີ່ນ້ອງ. ໂອ້ ປາຊິວນີ້ ຫຼາຍຂະໜາດເລີຍປາຊິວນະ. ເກມມອງກ່ອນ. ເຮົາຈະລັດໄວ້ແລ້ວພີ່ນ້ອງ ໄປເບິ່ງ ເຮົາຈະໄລ່ກ່ອນ ໄລ່ຢູ່ນີ້ແຫຼະ. ມັນເຂົ້າຢູ່ນີ້ປາຊິວອະ. ນັ້ນໆໆໆ ເຫັນບໍ່? ນັ້ນ ປາຊິວນະ. ນັ້ນໆໆໆ ໂທ້ ນັ້ນ. ໂອ້ຍ ເປັນຂີ້ເຫຍື້ອໝົດລະ ເກັບກ່ອນພີ່ນ້ອງ. ປາຊິວປະມານຢູ່ນີ້ ຖືໄດ້ປາຊິວນ້ອຍ. ປາຊິວນະ ນັ້ນ ພໍໄດ້ກັບປາໃຫຍ່ພີ່ນ້ອງນີ້. ປາຊິວນະ ໝານຢູ່ ປາຊິວນະ ນັ້ນ ພີ່ນ້ອງເອີຍ. ອ້າວ ສະບາຍດີພີ່ນ້ອງ ນີ້ ປາຫາປາເຮົານະ ມື້ເຊົ້ານີ້ນະ ໄດ້ປານິນໜ້ອຍ ພໍໄດ້ປີ້ງ ສຳຄັນກໍແມ່ນປາຄໍໃຫຍ່ຕົວດຽວນີ້ແຫຼະນີ້ ປາຄໍ ພີ່ນ້ອງເອີຍ ມີໜ້າມີຕານະ. ເອົາ ນີ້ ໄດ້ປະມານສ່ຳນີ້ພີ່ນ້ອງເອີຍ. ເອົາ ຝາກເປັນກຳລັງໃຈແດ່ເດີ ຝາກເປັນກຳລັງໃຈ ຝາກຄວາມເບີກບານມ່ວນຊື່ນ ຝາກຄວາມຮັກແພງແດ່ພີ່ນ້ອງເອີຍ ແລ້ວກໍຝາກຕິດຕາມນຳແດ່. ນີ້ ຫາກິນຫາຢູ່ກໍໄດ້ປະມານສ່ຳນີ້ແຫຼະພີ່ນ້ອງ ໄດ້ກິນຢູ່ ກໍປະມານນີ້ແຫຼະ ເພາະວ່ານ້ຳຍັງບໍ່ຂຶ້ນ ຝົນຍັງບໍ່ຕົກຫຼາຍ ແລ້ວກໍນ້ຳຍັງບໍ່ໃຫຍ່ ບາດໜ້າຈຶ່ງມາອີກເນາະພີ່ນ້ອງເນາະ. ເອົາ ຂໍຂອບອົກຂອບໃຈທີ່ເຂົ້າມາຕິດຕາມຮັບຊົມ. ບາຍບາຍ ພໍ້ກັນຄລິບຕໍ່ໄປເດີພີ່ນ້ອງ.